ດີພີ່ນ້ອງໝົດທຸກຜູ້ທຸກຄົນ ອຸ່ນກໍຊິມາແກງໜໍ່ໄມ້ພີ່ນ້ອງ ຫຼັງຈາກຕົ້ມຈືດໄວ້ຮຽບຮ້ອຍພີ່ນ້ອງ ນ້ຳມັນແຫ້ງ ອຸ່ນກໍເລີຍໃສ່ໃບມັນແກວນະພີ່ນ້ອງ ເພາະວ່າມັນບໍ່ມີ. ອັນນີ້ເຫັດເຜາະ ສາວອັນນະ ອ້ອຍເອົາມາໃຫ້ພີ່ນ້ອງ ແກງໃສ່ໜໍ່ໄມ້ເດີ. ອັນນີ້ຄືນ້ຳອັນນັ້ນພີ່ນ້ອງ ນ້ຳຜັກມັນແກວຫັ້ນນະ ນ້ຳໃບມັນແກວພີ່ນ້ອງ ບໍ່ແມ່ນຍານາງ ບໍ່ມີຍານາງ ກໍເລີຍແກງໃສ່ໃບຍອດມັນແກວນຳເນາະ. ບໍ່ມີຂາກ້ອງພີ່ນ້ອງເອີຍ ລາຍຫູລາຍຕາ ຂໍໂທດຂໍອະໄພ. ອຸ່ນກໍຊິເອົານ້ຳອັນເທລົງເດີພີ່ນ້ອງເອີຍ. ມືກ້ອງກໍບໍ່ມາຈັບໃຫ້ພີ່ນ້ອງເອີຍ ກໍເລີຍຕ້ອງເຮັດແບບນີ້ແຫຼະ. ແກງໜໍ່ໄມ້ ກິນຊຸ່ມພີ່ນ້ອງ ມັນບໍ່ມີຂາກ້ອງ ມັນຍາກ ເວລາກິນນະ ອຸ່ນບໍ່ໄດ້ຖ່າຍຄລິບໃຫ້ເບິ່ງນະ ຍ້ອນແບບນີ້ແຫຼະພີ່ນ້ອງເອີຍ. ມາວັນນີ້ກະແບັດໝົດພີ່ນ້ອງ ແບັດໝົດ ກະເລີຍໄຕ້ແຟກບໍ່ໄດ້ເນາະພີ່ນ້ອງເນາະ. ແກງໜໍ່ໄມ້ອຸ່ນກະແບບນີ້ພີ່ນ້ອງ ແກງທຳມະຊາດພີ່ນ້ອງ ອັນນ້ຳຍານາງກະບໍ່ມີ ຢູ່ມະຫາໄຊອຶດພີ່ນ້ອງເອີຍ ຈະໃສ່ອັນນະ ອີຫຍັງ ຍ່ອງໃບມັນແກວໃສ່ພີ່ນ້ອງເອີຍ ຍ່ອງໃບມັນແກວໃສ່ເດີພີ່ນ້ອງເດີ. ແກງໜໍ່ໄມ້ກະມີເຫັດເຜາະ ສາວຕ້ອຍເອົາມາໃຫ້ພີ່ນ້ອງ. ນີ້ເຂົ້າເບືອອຸ່ນກະຕຳແລ້ວຮຽບຮ້ອຍ ບັກບວບນີ້ພີ່ນ້ອງ ຜັກຄະ ນີ້ ຕຽມໃສ່ແກງໜໍ່ໄມ້. ນີ້ກະເຫັດທີ່ອຸ່ນກັບແມ່ຈີດໄປຫາພີ່ນ້ອງເນາະ ໄດ້ສ່ຳນີ້ແຫຼະພີ່ນ້ອງ ຊິແກງໃສ່ກັບໜໍ່ໄມ້. ອັນນີ້ກະຜັກຫວານພີ່ນ້ອງເອີຍ ຜັກຫວານເດີພີ່ນ້ອງເດີ ຫວານ ໃສ່ແກງໜໍ່ໄມ້ລະຫວານແຊບ ເອົາມາລວກກິນກັບປົ່ນກັບແຈ່ວກະໄດ້ ເອົາມາໜຶ້ງກິນກະໄດ້ເນາະພີ່ນ້ອງ ແຊບ. ຕຽມໄວ້ພີ່ນ້ອງເອີຍ ຕຽມແກງ. ບາດນີ້ກະສາວອ້ອຍເພິ່ນມາພັກໝາກຫຸ່ງ ມາຫຼິ້ນ ມາກິນແກງໜໍ່ໄມ້ນີ້ແຫຼະ ຊິຕຳໝາກຫຸ່ງນຳເດີພີ່ນ້ອງເດີ ໃຫ້ເພິ່ນອັນນະ ແລ້ວຮຽບຮ້ອຍ. ຈ້າເອ ສາວຕ້ອຍກະມາພີ່ນ້ອງເອີຍ ເພິ່ນເອົາກະປຸ້ນມາແລ້ວກະລວກແລ້ວຮຽບຮ້ອຍເນາະ ກະປຸ້ນເນາະພີ່ນ້ອງເນາະ. ລວກກະກິນກັບຕຳອັນນີ້ແຫຼະ ຕຳໝາກຫຸ່ງພີ່ນ້ອງເອີຍ ໃຫ້ເພິ່ນລ້າງເສັ້ນໃຫ້ຢູ່ ເສັ້ນກະປຸ້ນພີ່ນ້ອງ. ຕຳໝາກຫຸ່ງຕໍ່ແກງໜໍ່ໄມ້ກະແລ້ວແລ້ວເນາະພີ່ນ້ອງເນາະ ແກງໜໍ່ໄມ້ກະແລ້ວແລ້ວນີ້ພີ່ນ້ອງ ຄຸນກະຕົວຢູ່ນີ້ ແກງໃສ່ເຫັດເຜາະແດ່ ເຫັດຫາມາແຕ່ປ່າແຫຼະພີ່ນ້ອງ ຫຼາຍ ເຫັດລວມກັນເລີຍຢູ່ໃນນີ້. ສາວຕ້ອຍກະລວກໄດ້ແລ້ວຮຽບຮ້ອຍ ອັນນັ້ນກະເຫັນພີ່ນ້ອງ ໃຫ້ບ່າວເຕ້ຄົວ ຖືກແຫ້ວກໍແອ. ອັນນີ້ໝາກຫຸ່ງ ຊິຕຽມຕຳນີ້ເບິ່ງນີ້ພີ່ນ້ອງ ເອົາເຜັດໃສ່. ກຳລັງຕຳພີ່ນ້ອງ ຕຽມຕຳ ຕຳເຜັດກ່ອນ ຕຳໝາກຫຸ່ງບັດນີ້ ເບິ່ງ ເອົາໝາກກະທິນໃນເຮືອນເດີພີ່ນ້ອງເດີ ໝາກກະທິນໃນກົກ ໃນເຮືອນ. ອົນຊິຕຳຫຸ່ງ ເຂົ້າໄປເອົາໝາກນາວກັບອັນໝາກເລັ່ນຢູ່ຕູ້ເຢັນກ່ອນ. ມັນຢາກອັນນັ້ນ ບໍ່ຢາກງາມເນາະ. ໃຫ້ໝາກກະທິນນ້ອຍນີ້ແຊບເດ້ ແຊບ ໝາກກະທິນລາບ ແຊບກວ່າໝາກກະທິນໃຫຍ່ຫັ້ນ ໝາກກະທິນພັນຫັ້ນນະ. ຢາກໃຫ້ອຸ້ມພີ່ນ້ອງເອີຍ ອັນນີ້ກໍໄດ້ ຄົນນ້ອຍ ເອົາໂຕນອນ ເອົາໂຕນອນຢູ່ຕາລ່າງພຸ້ນ. ຄືບໍ່ເຫັນເຮັດຄລິບບໍ? ບໍ່ມີເວລາເຮັດ ໄປໄທກໍບໍ່ມີເວລາເຮັດ ເຮັດແຕ່ງານ ເອົາແຕ່ເງິນ. ແນວນັ້ນບໍ? ເອີ ເຮັດແຕ່ງານ ບໍ່ມີເວລາເຮັດ. ບັກໝີ່ນາງນີ້ຢາກກໍກິນແລ້ວນີ້ ກິນເລີຍ ຫວານໆ ໄດ໋ ຫວານ ໆ. ມີໂທລະສັບກໍບໍ່ ຕຳໆ ຍົວກໆ ຕາແຊບ. ໂອ້ຍ ປ່ຽນຜູ້ຕຳເດີພີ່ນ້ອງເດີ ໃຫ້ສາວອ້ອຍຕຳ ໃຫ້ຄົນງາມຕຳມັນຈຶ່ງແຊບ. ຄົນຂີ້ຮ້າຍເຮັດແລ້ວຢ້ານມັນບໍ່ແຊບ. ແຊບຄືດຽວນະ ແຊບໃຜແຊບມັນເນາະ. ຫາກເບິ່ງສີສັນຄືສີຈາງ ເນາະ. ຍັງບໍ່ພໍປາແດກ ຊິມເບິ່ງກ່ອນ ຊິມເບິ່ງກ່ອນ ບາງທີມັນພໍດີ. ຍຸງນີ້ກໍຫຼາຍໆ ໄດ້ກິນແຂ້ງກິນຂາ ປາບ ປາບ ປາບຢູ່. ຊິມກ່ອນ. ເອົາປາແດກໃສ່ ແນວຕອງເອີຍ ເທລົງໂລດ ແລ້ວກໍຕອງເອົາ ຢ້ານກ້າງມັນ. ໃສ່ຕອນນຳບໍ່? ແລ້ວແຕ່ເລີຍ. ປ້າ ເປັນຕາແຊບເລີຍເນາະ. ຕາແຊບ. ແບ່ງແກງໜໍ່ໄມ້ໃຫ້ສາວແສງກ່ອນ. ຊ່ວງນີ້ມີແຕ່ແກງໜໍ່ໄມ້ນະເນາະ. ນີ້ ໄປໃສກໍຕ້ອງແກງໜໍ່ໄມ້ເດ້ ແຊບ. ແກງໜໍ່ໄມ້. ຊີມນ້ຳຕຳບັກຫຸ່ງ ແຊບແບບ ໂອເຄເນາະ. ແລ້ວຮຽບຮ້ອຍພີ່ນ້ອງ ແກງໜໍ່ໄມ້ ຕຳບັກຫຸ່ງ ເຂົ້າປຸ້ນເນາະພີ່ນ້ອງເນາະ. ຜັກກັບກໍຢູ່ກະໂຕກພຸ້ນພີ່ນ້ອງ ແບ່ງໄປໃຫ້ອັນສາວແສງ ສາວແສງເພິ່ນບໍ່ມີຜູ້ເຝົ້າຮ້ານເນາະ. ໄປເຫັນສາວອ້ອຍຢູ່ຫັ້ນ ຊື້ນ້ຳອ້ອຍໃຫ້ກິນອີກພີ່ນ້ອງເອີຍ ຈອກໜຶ່ງ ຂອບມົກຂອບໃຈເພິ່ນ. ເອົາໂຕກະນອນເດີພີ່ນ້ອງເດີ ນີ້ ຫຼັບປຸຍເລີຍ. ເຮັດເປັນສອງວົງເດີພີ່ນ້ອງເດີ ວົງນີ້ກະຄືສາວຕ້ອຍ ສາວອ້ອຍ ສາວອ້ນພີ່ນ້ອງ. ທາງໜ້າວົງໜຶ່ງພີ່ນ້ອງ ບໍ່ຖ່າຍດອກ ເພາະວ່າມີຄົນບໍ່ຢາກເຂົ້າກ້ອງກໍມັນນະ ກະເລີຍບໍ່ຖ່າຍພີ່ນ້ອງ. ມາ ເຂົ້າເນາະ ແຊບໆເນາະ ຊຸມແຊວກັນ ອອກນ້ຳບວງ. ໂອ້ຍ ເຫັດເຜາະນີ້ ເດີ ຢາກຢູ່ເດ້ເຫັດເຜາະ. ແຊບ ແຊບເນາະ. ຫາກໍໄດ້ກິນ. ແຊບເນາະ ເພາະຫຍັງເນາະ ເພາະຫຍັງ ຂຽວເຊົ້ານີ້. ຈົກກິນໂລດເດີ ເຂົ້າເດີ ລືມແລ້ວ. ແຊບ ແຊບເດີພີ່ນ້ອງ. ເອົາບໍ່? ນີ້ເອົາດອກເຮີ້ຍ. ໝາກກະທິນ ຜັກກາດຈອງ ອ້ອຍ. ໂອ້ ປະໂຕ ໝາກກະທິນຄືວ່າ ກິນອີກກ່ອນ ສອງໜ່ວຍ ກິນເນາະ. ກິນບໍ່ເຂົ້າ? ຂຶ້ນເອີຍໄປ ຂຶ້ນເອີຍໄປ. ຈັກໆເນາະ. ເຂົ້າ ອັນນີ້ຮະ ຕຳບັກຫຸ່ງ ແຊບ. ອາຫານເຮັດມາແບບ ໂຕເຮັດ ເຮັດອັນໜຶ່ງແຫຼະ. ຍັງ ຍັງສອງເຕັມເນາະ. ກະເດືອກະເວົ້າ ເວົ້າຢາກເມືອ ພັດໂຕເວົ້າຊວນໄປຫາເຫັດ. ໄປຫາເຫັດປະ ເຫັດຂົມນະ. ພໍໄດ້ ໄປແຕ່ເດິກໆ ພຸ້ນພີ່ນ້ອງ ໄປຫາເຫັດ ມີແຕ່ຮອຍສາກ. ໄປແຕ່ 4 ໂມງເຊົ້າ ເຂົາໄປເດິກກວ່າຫັ້ນອີກ. ບໍ່ ເຂົາໄປການເອົາ ຄັນວ່າແບບນັ້ນນະ. ວ່າເຮົາໄປເດິກ ເຂົາເຮົາໄປເດິກກວ່າເຮົາອີກ. ໄປ ກໍຫາຍພວກເນາະ. ສະບາຍ ພໍໄດ້ແກງໄປກໍບໍ່ຫຼາຍ. ບໍ່ ພໍໄດ້ກິນຢູ່. ໂດຍ ສາມຄົນພີ່ນ້ອງ. ເຫັດເຜາະ ເອົາໄປຕົງນັ້ນໄປຕັ້ງ ເຫັດເຜາະມາ. ພີ່ນ້ອງ ມີຂາກ້ອງຕັ້ງໃສ່ນີ້ ໂອ້ຍ ຄັກອີ່ຫຼີ ເໝາະເຈາະອີ່ຫຼີພີ່ນ້ອງ. ນັ້ນແຫຼະ ບໍ່ບອກໃຫ້ດຽວເອົາມາ. ມີຂາກ້ອງ. ປາສັກ ມາເດີ ມາເດີ. ແກງໜໍ່ໄມ້ແຊບໆ ມາ ມາ. ລາວກໍມາກິນແລ້ວ ບອກລາວກິນໄປ ໄປກິນແກງໜໍ່ໄມ້. ແຊບພີ່ນ້ອງ ເຫັດແຄນບໍ່ ເຫັດຫຍັງ ເຂົ້າພ້ອມແລ້ວ. ແຊບ ຮະ. ເອົາລົງຂຶ້ນບໍ່? ຂຶ້ນເລີຍ. ມານີ້ນະ ເຂົ້ານີ້ນະ. ນີ້ ສອງຂ້າງກ້ອຍ. ມັນຫົວແມ່. ດຽວເຂົ້າກ້ອງອີກ. ອີນ້ອຍມາເຮີ້ຍ. ມາເໝາະສົມ ມາເໝາະສົມມາເຮີ້ຍ. ແກງໜໍ່ໄມ້ ເອົາມາ ມາ. ແກງໜໍ່ໄມ້ໃສ່ເຫັດເຜາະເຫັດດິນ. ສ່ຽວ ມາ. ເນື້ອຂາວບໍ່ ເນື້ອຂາວບໍ່ ມັນຄືຫວານນີ້. ຜັກເຊ. ເອົ້າ ວັນນີ້ກໍພາກັນເຂົ້ານອນແຫຼະພີ່ນ້ອງເອີຍ. ວ້າ ໃຜຄິດຮອດນີ້ພີ່ນ້ອງ ໃຜຄິດຮອດຄົນແກ້ມໂຍດ ຄິດຮອດນ້ອງບອນພີ່ນ້ອງເອີຍ ເສຍດາຍເພິ່ນບໍ່ມານຳ. ມັນບໍ່ແມ່ນອີ່ຫຍັງດອກພີ່ນ້ອງເອີຍ ມີ FC ເພິ່ນຄອມເມັນມາເນາະພີ່ນ້ອງເນາະ. ໝູ່ຄູ່ກໍເມືອໝົດແຫຼະ ສາວອ້ອຍ ສາວຕ້ອຍກໍເມືອຕາເວັນພຸ້ນແຫຼະພີ່ນ້ອງເອີຍ. ແລ້ວກໍມີໝູ່ໃນນາງແຕ້ວເຮືອນໃກ້ນີ້ແຫຼະ ມາແຕ່ເກັບກູ້ມາ ແລ້ວເພິ່ນກໍພັກວຽກ ເພິ່ນກໍເລີຍມານັ່ງຫຼິ້ນນຳ ແລ້ວກໍເລີຍຫຼິ້ນນຳກັນພີ່ນ້ອງເອີຍ. ແລ້ວກໍຂ້າງເຮືອນເພິ່ນກໍສັງສັນກັນແດ່ ສຽງຕູ້ສຽງເພງເນາະພີ່ນ້ອງເນາະ. ອົນກໍເລີຍບໍ່ໄດ້ຖ່າຍຄລິບອີ່ຫຍັງຕໍ່ພີ່ນ້ອງເອີຍ. ແຕ່ວ່າເມືອແລ້ວ ເພິ່ນກໍເມືອແລ້ວ ແຕ່ວ່າອົນກໍວ່າຊິເມືອ ມື້ນີ້ໝູ່ມາຫຼິ້ນນຳ ພັດມັນກໍເລີຍບໍ່ເປັນໄດ້ເມືອຫັ້ນນະພີ່ນ້ອງ. ມີແຕ່ວ່າມື້ອື່ນນີ້ແຫຼະ ມື້ອື່ນໄດ້ເມືອແນ່ນອນລະ ມື້ອື່ນຈັ່ງໃດກໍໄດ້ເມືອເນາະພີ່ນ້ອງເນາະ. ບ່າວເຕ້ກໍເມືອພ້ອມກັນພີ່ນ້ອງເອີຍ ມື້ອື່ນເມືອຂາດວຽກຫຼາຍມື້ແລ້ວ ບ່າວເຕ້ກໍໄດ້. ນ້ອງບອນກໍບໍ່ແລ້ວຊິໄປຮັບເອົາ ເພາະວ່າອົນນະໂທຄຸຍກັບຄູເພິ່ນແລ້ວເນາະພີ່ນ້ອງເນາະ. ເວົ້າກັບຄູແລ້ວພີ່ນ້ອງ. ຄັນວ່ານ້ອງບອນພັກໂຮງຮຽນ ຄັນວ່າພໍ່ກັບແມ່ເພິ່ນບໍ່ອັນນະພີ່ນ້ອງເອີຍ ເພິ່ນບໍ່ລົງເມືອຫຼິ້ນ ຫຼືວ່າລົງມາຫາ ກະອົນວ່າຊິພາລູກມາຢູ່ພີ້ພີ່ນ້ອງເອີຍ ມາຫຼິ້ນຢູ່ພີ້ລະ ພາກັນມາຫາຢູ່ຫາກິນ. ແບບມັນຈັ່ງວ່າມາຢູ່ພີ້ຮູ້ສຶກແບບວ່າ ຖາມວ່າອຸກໃຈບໍ່ ເຮົາກໍອຸກໃຈເນາະພີ່ນ້ອງເນາະ ອຸກໃຈ. ເຮົາເປັນໜີ້ເປັນສິນເຮົາກໍອຸກໃຈຢູ່ ແຕ່ວ່າເຮົາມາຢູ່ນຳພໍ່ນຳແມ່ ເຮົາກໍບໍ່ໄດ້ຄິດອຸກຄິດອັ່ງປານໃດພີ່ນ້ອງເອີຍ. ມາຢູ່ພີ້ພັດໜຶ່ງມາກໍມັນອົບອຸ່ນຫັ້ນນະ ອົບອຸ່ນແບບໃດ ຄືເຮົາກິນເຂົ້າຫັ້ນນະ ເຮົາກິນຫຍັງພໍ່ແມ່ກໍໄດ້ກິນນຳເຮົາຫັ້ນນະ ເຖິງຊິກິນແບບອາຫານແກງໜໍ່ໝອກໜໍ່ໄມ້ ຫຼືວ່າຕຳແຈ່ວລວກຜັກກໍຕາມ ແບບເຮົາໄດ້ກິນນຳພໍ່ນຳແມ່ແບບນີ້ນະພີ່ນ້ອງເອີຍ ມັນກໍແບບມັນດີນະ ມັນຮູ້ສຶກແບບອົບອຸ່ນຫັ້ນນະພີ່ນ້ອງ. ຖ້າວ່າຂາຍທີ່ຂາຍເຮືອນຂາຍຊານໄດ້ ກໍຊິມາຫາຊື້ຢູ່ແຖວນີ້ແຫຼະພີ່ນ້ອງເອີຍ ຊື້ຢູ່ແຖວມະຫາໄຊນີ້ແຫຼະເນາະພີ່ນ້ອງເນາະ ອົນກໍໄດ້. ໂອເຄພີ່ນ້ອງເອີຍ ຄລິບນີ້ກໍໄປກ່ອນ ບໍ່ຢາກເວົ້າຍາວຫຼາຍພີ່ນ້ອງເອີຍ ເພາະວ່າໜຶ່ງມາສຽງພັດລົມ ສອງມາກໍມອດໄຟໃຫ້ອອໂຕ້ນອນ ແຕ່ອອໂຕ້ຍັງບໍ່ນອນ ຍັງເລາະຢູ່ພີ່ນ້ອງເອີຍ. ບາຍພີ່ນ້ອງ ບາຍ ມື້ອື່ນພໍ້ກັນທີ່ເຊໂນ.